ຢູ່ທາງຝັ່ງລາວຂອງເຮົາ ພີ່ນ້ອງເອີຍ ຕອນນີ້ເນາະ ຖືວ່າຢູ່ທີ່ສະຫວັນນະເຂດເນາະ ເກີດເຫດແປກປະຫຼາດເນາະ ພີ່ນ້ອງເນາະ. ແປກປະຫຼາດເນາະ ຫຼັງຈາກທີ່ວ່າແຜ່ນດິນຍຸບຫຼາຍໆ ຫຼາຍໆບ່ອນແລ້ວເນາະ ຍຸບເປັນເຈັດແປດບ່ອນເນາະ ພີ່ນ້ອງເນາະ ຢູ່ໄຮ່ຢູ່ນາເນາະ. ບັດນີ້ບໍ່ແມ່ນຢູ່ບ້ານດຽວ ພີ່ນ້ອງ ແຕ່ວ່າຢູ່ໃນແຂວງສະຫວັນນະເຂດ ຫຼັງຈາກທີ່ວ່າບ້ານນັ້ນມັນຍຸບໄປໄດ້ສອງສາມວັນເນາະ ນີ້ຄືຢູ່ທີ່ເຮືອນເດີ ພີ່ນ້ອງເອີຍ ຕອນນີ້ຍຸບຢູ່ທີ່ເຮືອນ ເປັນຕາຢ້ານແຮງ ພີ່ນ້ອງ ຢູ່ທີ່ສະຫວັນນະເຂດເຮົາເດີ ພີ່ນ້ອງເດີ. ພີ່ນ້ອງຢູ່ທາງຝັ່ງໄທເນາະ ໜ້າຊິບໍ່ເຄີຍເຫັນດອກເນາະຂ່າວນີ້ ແຕ່ວ່າມັນເກີດຢູ່ທີ່ຝັ່ງລາວ ພີ່ນ້ອງ ຢູ່ທີ່ຝັ່ງລາວເນາະ ຢູ່ສະຫວັນນະເຂດ ພີ່ນ້ອງ ເປັນຕາຢ້ານແຮງ ຍຸບຢູ່ກັບເຮືອນເດີ ດີແຕ່ບໍ່ຍຸບເຮືອນລົງເດີ. ນີ້ຄືບ່າວໄຊບໍ່ວ່າພະຍານາກອີ່ຫຍັງດອກເນາະ ບໍ່ແມ່ນເນາະ ພີ່ນ້ອງເນາະ. ບໍ່ແມ່ນ ມັນໜ້າຊິແມ່ນເອີ້ນວ່າທຳມະຊາດເນາະ ພີ່ນ້ອງເນາະ ທຳມະຊາດ ລັກສະນະຊິຄ້າຍໆແຜ່ນດິນໄຫວບໍ່ ຫຼືວ່າທາງພື້ນມັນເຈື່ອນເນາະ ມັນເຈື່ອນລົງຫັ້ນນະ ມັນເຈື່ອນລົງຈຶ່ງເກີດເຫດການນີ້ ພີ່ນ້ອງ. ຍຸບລົງ ຫົວລົດຮອນໄດ ຫົວລົດສີຂາວນີ້ລົງເລີຍ ພີ່ນ້ອງເອີຍ. ລົງເລີຍເນາະ ລົງກັບຂຸມເລີຍ ຈອດມາໄວ້ນີ້ຫຼາຍປີແລ້ວວ່າຊັ້ນຊະ ຖືກແຜ່ນດິນຍຸບລົງ. ເກີດມາບໍ່ເຄີຍພໍ້ເຄີຍເຫັນເນາະ ພີ່ນ້ອງເນາະ ບ່າວໄຊກໍບໍ່ເຄີຍເຫັນຈັກເທື່ອ. ເຫດການນີ້ເກີດຂຶ້ນຢູ່ທີ່ລາວເຮົາ ພີ່ນ້ອງເອີຍ ຢູ່ທີ່ລາວເຮົາເນາະ ເກີດຂຶ້ນອີກແລ້ວ ພີ່ນ້ອງ. ບ່າວໄຊເຫັນຂ່າວນີ້ ບ່າວໄຊກໍເບິ່ງຢູ່ເນາະ ແຕ່ວ່າບ່າວໄຊບໍ່ໄດ້ມາເວົ້າ. ບັດນີ້ມັນເກີດຂຶ້ນ ບໍ່ແມ່ນວ່າຢູ່ບ້ານທີ່ວ່າ ແມ່ນວ່າຢູ່ບ້ານເກົ່າເດ້ ພີ່ນ້ອງ ບ້ານທີ່ວ່າມັນຍຸບຫ້າຫົກບໍ່ນະ ພີ່ນ້ອງ ບໍ່ແມ່ນເນາະ. ອັນນີ້ຄືຢູ່ບ້ານໃໝ່ ບ້ານໃໝ່ ແຕ່ວ່າຢູ່ແຂວງສະຫວັນນະເຂດເນາະ ຍຸບລົງຢູ່ກັບເຮືອນເລີຍ. ບັດນີ້ເປັນຈັ່ງໃດ ຄົນເຮົາເນາະ ຊິຢູ່ຈັ່ງໃດ ບ່າວໄຊວ່ານະ ຄິດວ່າເນາະ ຈັກຊິຢູ່ຈັ່ງໃດຊ້ຳບັດນີ້ ຢູ່ດ້ວຍຄວາມຫວາດລະແວງອີກຕໍ່ໄປ. ມັນຍຸບໄປຫຼາຍໆບ່ອນ ຈັກໜ້ອຍກໍຊິໄດ້ອົບພະຍົບໜີຈາກເຂດນັ້ນໆ ເພາະວ່າເຮົາບໍ່ຮູ້ວ່າມັນຊິຍຸບບ່ອນໃດເດ້. ແຕ່ວ່າທໍລະນີວິທະຍາເພິ່ນກະໄດ້ລວບລວມກັນເນາະ ແຕ່ວ່າເພິ່ນຊິສະຫຼຸບມາແບບໃດ ບ່າວໄຊກໍບໍ່ຈັກ. ແຕ່ວ່າທາງການລາວເຮົາເພິ່ນກໍເລີຍບອກວ່າມັນເປັນໄພທຳມະຊາດເນາະ ຈັກໄພທຳມະຊາດແບບໃດ ເຮົາກໍບໍ່ຮູ້ຈັກເນາະ ຫຼືວ່າເປັນແຜ່ນດິນໄຫວ ບາງຄົນກໍວ່າເກີດ ບາງຄົນກໍສະແດງຄວາມຄິດເຫັນມາຫຼາຍເນາະ ເກີດຈາກການຂຸດຄົ້ນບໍ່ແຮ່ບໍ່ຈັ່ງຊີ້ ເກີດຈາກການຂຸດບໍ່ຄຳຫຍັງນະ ຫຼາຍໆຄົນທີ່ວ່າສະແດງຄວາມຄິດເຫັນມາເນາະ ບ່າວໄຊກໍບໍ່ໄດ້ວ່າຈັ່ງໃດ ບ່າວໄຊເວົ້າຕາມເຂົາວ່າເນາະ. ແຕ່ສຳລັບບ່າວໄຊຄິດເນາະ ບ່າວໄຊຄິດນີ້ເດີ ສຳລັບບ່າວໄຊຄິດນີ້ເນາະ ໜ້າຊິແມ່ນໄພທຳມະຊາດເນາະ ພີ່ນ້ອງເນາະ ໂດຍທີ່ວ່າເຮົາບໍ່ຮູ້ຫັ້ນນະ ເຮົາບໍ່ຮູ້ວ່າມັນຊິເກີດຂຶ້ນຢູ່ບ່ອນໃດ ຄືແບບຢູ່ບ່ອນທີ່ວ່າຕ່າງປະເທດນີ້ມັນກໍເກີດຄືກັນເນາະ ພີ່ນ້ອງເນາະ ແຕ່ວ່າມາເກີດຢູ່ລາວຫັ້ນນະ ມາເກີດຢູ່ລາວແບບແປກໆເນາະ ມັນແບບວ່າມັນບ່ອນທີ່ວ່າບໍ່ເຄີຍເກີດແຜ່ນດິນໄຫວນະ ແຕ່ວ່າມັນພັດໄປຍຸບລົງບາດດຽວ ເປັນຕາຢ້ານວ່າຊັ້ນຊະ ຍຸບເປັນບໍ່ລົງຫັ້ນນະ. ບາງຄົນກໍວ່າພະຍານາກ ບໍ່ພະຍານາກ ພະຍານາກມາຂຶ້ນຈັ່ງໃດ ມາຂຶ້ນຈັກເທົ່າໃດບ່ອນຢູ່ສະຫວັນນະເຂດນະ. ບາດນີ້ແຫຼະ ຊາວສະຫວັນນະເຂດເຮົາຊິໄດ້ອົບພະຍົບເນາະ ພີ່ນ້ອງເນາະ ອົບພະຍົບອີ່ຫຼີ ຕາຢ້ານນະ. ຄັນເປັນບ່າວໄຊ ສົມມຸດວ່າເນາະ ເກີດຂຶ້ນຢູ່ບ້ານ ສົມມຸດວ່າໄປເກີດຢູ່ບ້ານດອນຕະລາດ ໄປບຸ້ມລົງນີ້ ໂອ້ຍ ຈັກຊິເຮັດຈັ່ງໃດຊ້ຳ. ອັນນີ້ເກີດຢູ່ກ້ອງກະລາງເຮືອນ ພີ່ນ້ອງເອີຍ ຍຸບໂຕລົງ ຊິເອົາດິນມາຖົມ ເຮົາກໍຄິດຢ້ານຢູ່ນະ ຢ້ານມັນຍຸບລົງອີກຫັ້ນນະ. ແຕ່ເຫດການນີ້ກໍຍັງສະຫຼຸບບໍ່ທັນໄດ້ຊັດເຈນວ່າມັນເກີດມາຈາກໃສ ແນ່ນອນຈັ່ງໃດກໍແມ່ນເກີດມາຈາກໄພທຳມະຊາດເນາະ. ບ່າວໄຊຄືວ່ານ້ຳມັນຫຼາຍນະ ທາງລຸ່ມວ່າຊັ້ນຊະ ບາດນີ້ນ້ຳມັນຫຼາຍ ມັນກໍຍຸບລົງ ທັງພື້ນດິນ ບ່າວໄຊວ່າມັນຊິເປັນບ່ອນໂບເນາະ ມັນຊິເປັນດິນໂບ ດິນໂບແບບເຮົາຂຸດເຂົ້າໄປນະ ພີ່ນ້ອງ ຂຸດເຂົ້າໄປເລິກໆເນາະ ເຈາະເຂົ້າໄປດິນໂບ ແລ້ວມັນກໍຊິຍຸບລົງຫັ້ນນະ. ນ້ຳມັນດູດ ມັນກໍບຸ້ມ ບຸ້ມລົງວ່າຊັ້ນຊະ ແຕ່ວ່າບຸ້ມ ບຸ້ມເປັນຕາຢ້ານ ຄັນບຸ້ມໃສ່ເຮືອນກໍແມ່ນເຮືອນຍຸບລົງໂລດນະ ບຸ້ມໃສ່ຫົວລົດເນາະ ມັນສູບ ມັນດຸບລົງບ່ອນທີ່ວ່າຫົວລົດ ລົດກໍຫົວສູບລົງເນາະ ກໍຖືວ່າໄດ້ແປງຫຼາຍເຕີບ. ສຳລັບບ່າວໄຊຄິດເນາະ ລົດສີຂາວຄັນນີ້ເນາະ ລົດສີຂາວຄັນນີ້ ຍຸບແມ່ນຍຸບມື້ນີ້ເນາະ ພີ່ນ້ອງເນາະ ທີ່ວ່າບ່າວໄຊເວົ້າເນາະ ມື້ວັນທີ 12 ເນາະ ພີ່ນ້ອງເນາະ ຍຸບອີກແລ້ວເນາະ ຢູ່ສະຫວັນນະເຂດ. ພີ່ນ້ອງທາງສະຫວັນນະເຂດເນາະ ສປປ ລາວເຮົາ ເປັນຈັ່ງໃດເນາະ ພີ່ນ້ອງ? ເຫດການແບບນີ້ເນາະ ເປັນຕາຢ້ານວ່າຊັ້ນຊະ ຈົນບໍ່ກ້າເຮັດໄຮ່ໄຖນານະ. ບາງເທື່ອໄຖນາຢູ່ຊື່ໆ ໄປຍຸບເອົາລົດໄຖລົງກັບຄົນດຳນາ ຫ້ວຍ ຈັ່ງຊີ້ແຫຼະ ມັນຊິໄດ້ໄຫ້ນຳກັນໄດ໋ແນວນີ້ເນາະ ບ່າວໄຊວ່າໄດ໋. ເຫດການແປກໆເນາະ ພີ່ນ້ອງເນາະ ບໍ່ວ່າຊິເກີດຈາກທຳມະຊາດ ຫຼືວ່າຊິເກີດຈາກອັກຄີໄຟ ເປັນຕາຢ້ານວ່າຊັ້ນຊະ. ເຫດການປັດຈຸບັນນີ້ເນາະ ບ່າວໄຊຄິດວ່າມັນໜ້າຊິແມ່ນກ່ຽວກັບການທຳລາຍທຳມະຊາດເນາະ. ທຳມະຊາດລົງໂທດນີ້ກະຖືວ່າບໍ່ມີຜູ້ໃດຮັບຜິດຊອບວ່າຊັ້ນຊະ ຮັບຜິດຊອບບໍ່ໄດ້ ເພາະວ່າທຳມະຊາດລົງໂທດແບບນີ້ຫັ້ນນະ. ສຳລັບບ່າວໄຊຄິດເນາະ ແບບນ້ຳຖ້ວມຈັ່ງຊີ້ແຫຼະ ຊິໄປໂທດຜູ້ໃດ ຄັນແນວຝົນກໍຕົກ ຝົນກໍຕົກຕະຫຼອດ ຝົນກໍຕົກດິນເລີຍປັດຈຸບັນນີ້ນະ. ຄືຢູ່ບ້ານບ່າວໄຊກໍນ້ຳຖ້ວມກໍຈຳເປັນແຫຼະ ເຂົ້າກໍຕາຍ ຖ້ວມເຂົ້າ 4-5 ວັນເຂົ້າກໍຕາຍ ຊິໄປໂທດຜູ້ໃດຜູ້ໜຶ່ງກໍບໍ່ໄດ້ອີກ ເພາະວ່າມັນເປັນທຳມະຊາດເນາະພີ່ນ້ອງເນາະ. ອັນນີ້ຄືກັນເດ້ນີ້ ຊິໄປໂທດຜູ້ໃດກໍບໍ່ໄດ້ອີກ ມັນໄປຍຸບໃສ່ເຮືອນຜູ້ໃດ ໄປຍຸບໃສ່ນາຜູ້ໃດ ກໍຈຳເປັນເບິ່ງຢູ່ຫັ້ນຕິ ຊ້ຳບໍ່ໜຳຊິບໍ່ກ້າຢູ່ ເພາະວ່າມັນເປັນຕາຢ້ານວ່າຊັ້ນຊະ ເຫດການແບບນີ້ເນາະ. ໂອ້ ຢ່າຊິມາເກີດທາງພີ້ຖອນເນາະພີ່ນ້ອງເນາະ. ບ່າວໄຊກໍຢ້ານຄືກັນ ແຕ່ວ່າເລືອກບໍ່ໄດ້ເນາະພີ່ນ້ອງເນາະ ເລືອກບໍ່ໄດ້ເນາະ ເຫດການນີ້. ໂອ້ຍ ພີ່ນ້ອງເອີຍ ຢູ່ທີ່ລາວ ຢູ່ຝັ່ງໄທຄືຊິບໍ່ເຄີຍມີແບບນີ້ເນາະພີ່ນ້ອງເນາະ. ຝາກຄອມເມັນແດ່ເດີພີ່ນ້ອງເດີ FC ບ່າວໄຊ.